ດີ. ສະບາຍດີຈ້າພີ່ນ້ອງ ສະບາຍດີທຸກຄົນທຸກຄົນຈ້າ. ລົງມາຍ່າງເລາະເບິ່ງງານ ມື້ແລງມີວົງດົນຕີໃຫຍ່ເດ້. ແຖວບ້ານນາງສ່ວນໃຫຍ່ຊິບໍ່ຄ່ອຍມີໝໍລຳ ຊິແຕ່ວົງດົນຕີ ກະຊິສະແດງສົດ ແລ້ວກະຫຼິ້ນດີເຈ. ມື້ແລງຊິມາຈອງ. ເຮີ້ຍ ຈອງໂຈະບໍ່ເຮີ້ຍ? ເຂົາວ່າບໍ່ໃຫ້ ເຂົາວ່າບໍ່ຢາກລ້າງໜ້າ. ໂອ້ຍ ໜ້າທຳມະດາ ມາເບິ່ງ ເນາະ. ສຸຊິຈອງບໍ່? ຈອງເອົາເບຍລົງໄວ້ໂລດ ບໍ່ໄດ້ຍາກ. ໜ້າສຸດ ແຕ່ວ່າກາງໆແບບນີ້ເດ້ນ້ອຍ ບໍ່ລ້າງມາສຸດ ບໍ່ໄດ້ລ້າງມາ. ເດ້ ຜູ້ບ່າວຖາມວ່າຈອງບໍ່ໂຕະນະ ເຂົາຖາມ. ຈອງເຈົ້າບໍ່ໄດ້ບໍ່ ມັນ ວ່າບົນຄູນ. ສາວວ່າຢາກຈອງ ບໍ່ຢາກໄດ້ໜ້າແຮງ ກາງແຮງບໍ່ ຫຼືວ່າແນວໃດ? ອັນຂາຍຊຸດເທົ່າໃດເບຍເນາະ? ແກັດລະ ສິບເທົ່າໃດ? 850,000 ບໍ່ນະ ບໍ່ແມ່ນບາດ ບໍ່ແມ່ນບາດ. ເຮີ້ຍ ບໍ່ຢູ່ກາງໂພດບໍ່ເຮີ້ຍ? ເພິ່ນພາກັນເຈາະ. ພາກັນຈອງໂຕະແລ້ວລຽບຮ້ອຍ. ບັນຍາກາດງານຖ້າເບິ່ງຕອນແລງເດີພີ່ນ້ອງ. ຂາຍຫຍັງເດ້? ຂາຍຍຳ. ມາເລາະເບິ່ງງານພີ່ນ້ອງ. ເລີດຈ້າ. ອຸ້ຍ ສະມາສວຍຕາເວັນເອີຍ. ເອົາ ຫາວໃສ່ງານເດ້ ຫາວໃສ່ກ່ອນ. ຂາຍດີໆເດີ ຜູ້ຂາຍດີນະ. ໂອ້ຍ ໃຫ້ມັນໄດ້ໄປເຖາະ. ຂອງຂາຍຖືວ່າຫຼາຍເດ້ພີ່ນ້ອງ ຖືວ່າງານໃຫຍ່ເຕີບຢູ່ ຂອງຂາຍຖືວ່າຫຼາຍ. ເພິ່ນເຮັດງານນີ້ແລ້ວ ເພິ່ນກະຊິຈັດງານພຸ້ນແຫຼະ ອີກທີກະບຸນບັ້ງໄຟ. ເບິ່ງ ຂອບຄຸນຄ່າ ຂາຍປີເລີ. ຕອນແລກຈະຊິມາອຸດໜູນ ຄັນບໍ່ ຖືວ່າງານໃຫຍ່ ປະເພດນີ້ກະຊິປະມານນີ້ແຫຼະພີ່ນ້ອງເອີຍ. ແລ້ວກະຕາມເຮືອນກະຊິກິນເຮືອນໃຜເຮືອນມັນ ເຮືອນໃຜເຮືອນມັນ ສອດແຈ້ງປະເພດນີ້ລາວນະ. ແລ້ວກະຈົບງານ ເຂົາກິນກະຄືກິນແບບ ຖ້າເບິ່ງວົງດົນຕີມາແລງກະຊິມີດົນຕີສົດ ແລ້ວກະຫຼິ້ນດີເຈ. ສ່ວນໃຫຍ່ເຂົາຊິນິຍົມຫຼິ້ນດີເຈ ສ່ວນໃຫຍ່ພີ່ນ້ອງ ຢູ່ລາວຊິບໍ່ມັກຟັງລຳປານໃດ ໄວລຸ້ນ. ຄັນບໍ່ລຳກະຕ້ອງມີແຕ່ແບບວ່າຜູ້ເຖົ້າແດ່ ແມ່ນບໍ່? ແຕ່ລະເຮືອນກະຊິຮັບແຂກແນວນັ້ນ. ບໍ່ໄຫວແຕ່ໝອກຄວັນນີ້ແລ້ວເນາະ. ໂພດໂພ ລົດພັດລົດຫຼາຍ. ເບິ່ງແດ່ພີ່ນ້ອງ ຂີ້ຝຸ່ນນະ. ເຫັນບໍ່ ເຂົາເຈົ້າກິນເຮືອນໃຜເຮືອນມັນເຕັມໆ. ມື້ນີ້ເພິ່ນສີດຢູ່ເຮີ້ຍ ມື້ວານນີ້ເພິ່ນສີດເບິດມື້. ອ້າວ ໄປນຳແດ່. ບ່າວເຈ ທາງບ້ານນີ້ເບິ່ງການກິນກະຊິບໍ່ປານໃດ. ຫວ່າງບຸນບ້ານພັນລານະ ກິນແທບສູ່ເຮືອນ ແຕ່ພັນລາບໍ່ໄດ້ກິນ. ລ້າງໄປໃສເດ້? ນີ້ແຫຼະ ຂີ້ຝຸ່ນແທ້ຂີ້ຝຸ່ນວ່າ ພີ່ນ້ອງເອີຍ. ຍ່າງຂຶ້ນມາກໍໄກເຕີບເດ້ນີ້ ປະມານ 200 ກິໂລ. ຍອມແຕ່ຕົກຂີ້ຝຸ່ນນີ້ແຫຼະ. ແລ້ວໄດ້ ມາຫາເລາະ. ເຜົາແລ້ວ. FC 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 ບໍ? ຜູ້ຊິຖ່າຍແລ້ວແຮ່ງງາມ. ມີແຕ່ຜູ້ສາວງາມໆ. ຈົກ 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 ຈົກ. ແຂກບໍ່ທັນມານະຄະ ແຂກກຳລັງມາ ສ່ວນຕູ້ກໍມາແລ້ວຄ່ະ ອີ່ຫຼີ. ຕັ້ງແຕ່ຂີ້ຝຸ່ນນີ້ແຫຼະ. ມື້ນີ້ມີເລກລາວໄວ້ຄ່ຳ ມື້ນີ້ບໍ່ໄດ້ມາ. ແມ່ນບໍ່ ມີເລກລາວ? ບໍ່ມີ ມື້ນີ້ບໍ່ມີ. ພີ່ນ້ອງ ກະຊິຝາກບັນຍາກາດໄວ້ສ່ຳນີ້ຈ້າ ໄປຫາຮັບແຂກ. ຄ່ຳເດ້ເຮີ້ຍ. ມັນບໍ່ໄດ້ມີເລກລາວເດ້ ມື້ນີ້. ເອີ ມັນຍັງຂາຍເລກ.